ານ ຕາມຄວາມສະດວກສະບາຍ ທຸກມື້ນີ້ກໍໄດ້ ຫຼາຍວຽກຫຼາຍງານ ແຕ່ລະໝ່ອງແຕ່ລະບ່ອນກໍໄດ້ ເພື່ອທີ່ກິນແດ່ທານນຳເນາະ ຍາດໂຍມເຮົາ ກໍບໍ່ງ່າຍໃນການຂົນຂວາຍຫາຢູ່ຫາກິນ ປະກອບສຳມາອາຊີບ. ໂອ້ ສະນັ້ນກໍເຮົາມີຄວາມອົດທົນ ມີຄວາມພະຍາຍາມ ລ້ຽງຄອບລ້ຽງຄົວ ເຮັດບຸນເຮັດກຸສົນ ໂດຍສະເພາະພໍ່ແມ່ຄູບາອາຈານເພິ່ນໄດ້ມາພັດທະນາບ້ານເກີດເມືອງນອນ ຖິ່ນເຄີຍຢູ່ອູ່ເຄີຍນອນ ໝອນເຄີຍໝູນ ພະຄຸນທີ່ເຄີຍສ້າງ ນຶກເຖິງບຸນຄຸນພໍ່ບຸນຄຸນແມ່ ໂຍມສ້າງສາພັດທະນາ ເປັນອັນໃບໜ້າໃບຕາໃໝ່ເນາະ ຍາດໂຍມເຮົາ ຫຼາຍອັນຫຼາຍຢ່າງ ທຸກທີ່ເພິ່ນພາພັດທະນາ ໂດຍສະເພາະແລ້ວຖະໜົນຫົນທາງ ທາງເບຕົງພຸ້ນເດ້ ບາງຊອຍໃນເມືອງ ທາງລົງເຊກໍມີ ອັນນີ້ກໍຈັກໜ້ອຍກໍຊິຮອດສົງການນີ້ກໍຄົນມາຫຼາຍເນາະ ເພາະວ່າບ້ານເຮົາມີທຳມະຊາດສວຍສົດງົດງາມ. ສະນັ້ນແລ້ວເຮົາກໍຊ່ອຍກັນຄົນລະເລັກຄົນລະນ້ອຍໃນການພັດທະນາ ເພື່ອບ້ານເພື່ອເມືອງຂອງເຮົານີ້ແຫຼະ. ເຮັດມາຫຼາຍ ເຮັດວຽກລວມນີ້ມັນຕ້ອງອາໄສຄວາມເມືອງ ເພື່ອວັດເພື່ອວາ. ສະນັ້ນແລ້ວເຮົາກໍຄ່ອຍຮ່ວມກັນຫັ້ນແຫຼະ ສະໝັກສະໝານສາມັກຄີ ສາມັກຄີ ສະມັກຄານັງ ຕະໂປ ສຸໂຂ. ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຸກ. ນີ້ເປັນສິ່ງທີ່ສຳຄັນເນາະ ຍາດໂຍມເຮົາ ບ້ານໃກ້ຊິດມິດໃກ້ຄຽງ ທາງສາຍບຸນທາງພະລານເຮົາ ຫຼາຍຜູ້ຫຼາຍຄົນ ໄດ້ຮ່ວມກັນເປັນປະຈຳ ລູກສິດລູກຫາ ໃນທ່ານນິລັນຍາ